ເອື້ອຍເພິ່ນຢູ່ ເພິ່ນຝາກເງິນມາແຕ່ໄທ ອີ່ໂຕນຫັ້ນນະພີ່ນ້ອງ ຄືລາວຖືກອັນຂະໂມຍກະເປົາ ແລ້ວ ແມ່ນງາມບາດຕາບາດໃຈ. ຊິພາໄປໄຫວ້ພະທາດອີຮັງເດີ. ຍາມນີ້ກໍຍາມບໍ່ຫຼາຍປານໃດນະ. ງາມ ຄົນຂາຍກໍງາມ ດອກໄມ້ກໍງາມ. ຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມເດີພີ່ນ້ອງ. ມື້ນີ້ມະນາວຊິພາພີ່ນ້ອງໄປເລາະຊົມງານບຸນພະທາດອີຮັງເນາະ. ຄືເລີ່ມຕັ້ງແຕ່ວັນທີ 29 ເນາະ ຈົນຮອດວັນທີ 5 ເນາະພີ່ນ້ອງເນາະ. ແລະຊິພາພີ່ນ້ອງໄປຊົມບັນຍາກາດອັນຊ່ວງແລງໆ ຄ່ຳໆ ເນາະພີ່ນ້ອງ. ມື້ກ່ອນມະນາວລົງຄລິບໄປກະບັນຍາກາດໃນການຟ້ອນເປີດງານເນາະ, ແຕ່ວ່າມື້ນີ້ຊິພາໄປຊົມບັນຍາກາດບູດຕ່າງໆ ແລ້ວກະຍາມແລງໆ ເນາະ, ໄປເບິ່ງນຳກັນເລີຍ. ນີ້ຄືທາງຈາກບ້ານໂພນສູງໄປຫາບ້ານດົງເນາະພີ່ນ້ອງ. ກະຫົນທາງກະຄືຊິແບບວ່າງ່າຍແຮງເລີຍເນາະຕອນນີ້ເນາະ, ກະຊິເປັນຂຸມແດ່ ຂຸມເລິກຂຸມຕື້ນແດ່ເນາະພີ່ນ້ອງເນາະ, ກະລຳບາກແດ່ຫັ້ນນະ. ຂັບມໍເຕີໄຊກະຂີ່ລົດໃສ່ເສື້ອຂາວນີ້ກະ ເມື່ອຮອດເຮືອນເສື້ອກະຊິປ່ຽນສີເປັນສີແດງເນາະພີ່ນ້ອງເນາະ. ກະຄືລຳບາກແດ່ຈັກໜ້ອຍ ແຕ່ກະຕ້ອງໄປເນາະພີ່ນ້ອງເນາະ ເພາະວ່າໃຈຢາກໄປເນາະ. ສອງຂ້າງທາງນີ້ກະຊິເປັນກອງເຂົ້າ ກອງ ຈະເຮັດງາມແລ້ວແນ່ ເປັນຮູບພະທາດອີຮັງ ງາມແຮງພີ່ນ້ອງເອີຍ. ກອງເຂົ້າພະທາດອີຮັງ ເບິ່ງເດີນີ້ ແມ່ໆ ເພິ່ນກະແວ່ຊື້ດອກໄມ້ ຊື້ດອກໄມ້ໄປໄຫວ້ພະຢູ່ໃນ. ຄູ່ເທົ່າໃດແມ່? ໂອ້ ຄູ່ 10 ພັນ. ງາມໆ ຄົນຂາຍກະງາມ ດອກໄມ້ກະງາມ ຄົນຊື້ກະງາມ ຄົນຂາຍກະງາມ ດອກໄມ້ກະງາມ. ນີ້ເດີພີ່ນ້ອງ ອັນນີ້ຊິເປັນທາງເຂົ້າ. ທາງເຂົ້າພະທາດອີຮັງ ງາມແຮງ. ອັນນີ້ຄືສອງຂ້າງທາງກະຊິເປັນບູດ ເປັນຮ້ານຂາຍຂອງເດີພີ່ນ້ອງ. ອັນນີ້ກະຊິເປັນຮ້ານຂາຍຂອງຄົນດັງເນາະພີ່ນ້ອງ, ເຂົາເຈົ້າເອີ້ນວ່າອິນຟູບໍພີ່ນ້ອງເອີຍ, ມະນາວກະເອີ້ນບໍ່ເປັນເນາະ. ເພິ່ນມາເປີດບູດໃນງານພະທາດອີຮັງເນາະ, ກະມີຄົນມາອຸດໜູນເພິ່ນຫຼາຍ ແລ້ວກະມາຂໍຖ່າຍຮູບເພິ່ນຫຼາຍໆ ພີ່ນ້ອງເອີຍ. ພີ່ນ້ອງຮູ້ຈັກເພິ່ນຢູ່ບໍ່? ຄອມເມັນບອກແດ່ເດີ. ໄປ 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 ສະບາຍດີເດີ. ກີສັນກັບພໍ່ຄ້າຫຼໍ່ ໄປນອກກັນຈົນກວ້າງ. ໂອເຄ ຕົວຈິງເຂົາເຈົ້າກະແພງ ກະແພງ. ແມ່ເພິ່ນກໍມາຂໍຖ່າຍຮູບເນາະພີ່ນ້ອງ, ມະນາວກໍມາຖ່າຍຮູບກັບເພິ່ນນຳເນາະ. ສະບາຍດີເດີ ສະບາຍດີ ຢູ່ດີມີແຮງເດີ ພໍ່ແມ່ເດີ. ຂອບໃຈທີ່ວ່າມາຮັກມາແພງມາຫາເດີ. ເນາະພີ່ນ້ອງ ເຂົ້າມາຮອດທາງໃນແລ້ວ ຊິເຂົ້າມາໄຫວ້ພະທາດອີຮັງເດີພີ່ນ້ອງ. ນີ້ເດີພີ່ນ້ອງ ຕອນນີ້ຄົນບໍ່ຫຼາຍປານໃດເນາະ ພຸ້ນແຫຼະ ເພາະວ່າຍັງແດດຢູ່ ແລງໆ ຄ່ຳໆ ພຸ້ນແຫຼະພີ່ນ້ອງເອີຍ ຄົນຊິຫຼາຍເດ້. ເນາະພີ່ນ້ອງ ເປັນອັນພະທາດຄູ່ບ້ານຄູ່ເມືອງຂອງແຂວງສະຫວັນນະເຂດເນາະພີ່ນ້ອງ. ຜູ້ໃດໄປມາກໍຕ້ອງມາກາບໄຫວ້ສັກກາລະບູຊາຂໍພອນເນາະພີ່ນ້ອງ. ສາມແມ່ ສາມແມ່ ເດີພີ່ນ້ອງ ຊິພາໄປໄຫວ້ເນາະ ຊິພາໄປໄຫວ້ພະທາດອີຮັງເດີ. ຄືຕອນນີ້ຄົນຍັງບໍ່ທັນຫຼາຍປານໃດເດ້ພີ່ນ້ອງ, ກໍຄືງາມ ງາມແຮງເນາະ. ຢູ່ທາງດ້ານນັ້ນເພິ່ນຊິມີດອກໄມ້ໄປໄຫວ້ຫຼາຍໆເດ້ພີ່ນ້ອງ. ດຽວຊິພາໄປເບິ່ງເນາະ. ຄົນຍາມນີ້ກໍຍາມບໍ່ຫຼາຍປານໃດເນາະພີ່ນ້ອງເນາະ. ມາກັບແມ່ເນາະ ແມ່ບູເພິ່ນເປັນຄົນຂັບລົດມາເດີພີ່ນ້ອງ, ເພິ່ນເປັນຄົນພາມາ ໄປຜ້າປ່າກໍເພິ່ນພາໄປເນາະພີ່ນ້ອງ. ໄປງານໃສກໍເພິ່ນພາໄປເນາະ. ດຽວເຮົາຊິໄປເບິ່ງທາງນັ້ນກັນເນາະພີ່ນ້ອງເນາະ ວ່າ ວ່າຊິອັນງາມທາງໃດ ໄປເບິ່ງທາງໜ້າເນາະພີ່ນ້ອງເນາະ ໄປເບິ່ງກັນເລີຍຈ້າ. ພີ່ນ້ອງເພິ່ນກໍຍ່າງລອບໆເນາະ ສາມລອບເນາະ ເພິ່ນກະມາບູຊາບາດນີ້. ດ້ານນັ້ນເພິ່ນກະຊິມັດແຂນເນາະ ດ້ານນັ້ນເພິ່ນຊິມັດແຂນ ເປັນຂາວ ເປັນແມ່ຊີແມ່ຂາວເນາະ ເພິ່ນຊິມັດແຂນ ນີ້ເນາະພີ່ນ້ອງ ນີ້ເນາະ ເພິ່ນກະຊິມາຂໍພອນຢູ່ນີ້ ມາຂໍພອນຢູ່ນີ້. ມາຮອດແລ້ວເນາະ ທາງສະຫວັນເຮົາຈັກຍັງບໍ່ທັນມາເນາະ ທາງເມືອງໄຊມາຮອດກ່ອນ ເພິ່ນມາໄກແຕ່ເພິ່ນມາຮອດກ່ອນເນາະ. ທາງນີ້ຊິເປັນດ້ານໜ້າເນາະພີ່ນ້ອງ ແລ້ວກະຊິມີອັນຄຳໄຫວ້ພະທາດອິງຮັງເນາະພີ່ນ້ອງ ກະຊິປະມານນີ້ເນາະ ກະຄືຊິມີຕົ້ນຕານ ແລ້ວກະນີ້ເນາະ ຕ້ອງໄປຈຸດທຽນຢູ່ພຸ້ນ ຈຸດທູບຢູ່ພຸ້ນເນາະ. ດ້ານນັ້ນກໍຊິເປັນພະເນາະພີ່ນ້ອງ ພະພຸດທະຮູບນະ ກໍຄືຊິລອບໆເລີຍເນາະ ລອບໆໄປພຸ້ນເລີຍ ແມ່ນເບິດເລີຍເນາະພີ່ນ້ອງເນາະ ອ້ອມໄປຈົນຮອດພຸ້ນເນາະພີ່ນ້ອງ ທາງຈົນອ້ອມວັດພະທາດອີຫັງເລີຍເນາະ ພະພຸດທະຮູບເນາະ ຊິປະມານນີ້ເນາະພີ່ນ້ອງ. ຕອນນີ້ແດດສ່ອງໜ້າເດີພີ່ນ້ອງ ເຫຼື້ອມແຮງຫັ້ນນະ ແດດກໍສ່ອງໜ້າເນາະ. ເພິ່ນກະຂໍພອນເນາະ ແມ່ເນາະ ແມ່ໆເນາະ ກະມີທຽນ ມີທູບເນາະ ມີບາຍສີບອກເບັງເນາະ ແລ້ວກະດອກໄມ້ມັດໃສ່ກັບທູບເນາະພີ່ນ້ອງ ຂໍພອນເນາະ ແລ້ວກະເອົາດອກໄມ້ມາວາງໄວ້ຢູ່ນີ້ເນາະພີ່ນ້ອງ ເອົາດອກໄມ້ມາວາງໄວ້ຢູ່ນີ້ ກະຊິເປັນການໄຫວ້ເສັດສິ້ນເນາະ. ຕອນນີ້ກໍມະນາວມາຈຸດທູບເນາະພີ່ນ້ອງເນາະ ເພື່ອວ່າຊິໄປກາບສັກກາລະບູຊາຂໍພອນເນາະເຈົ້າພີ່ນ້ອງ. ຕອນນີ້ກໍໄດ້ເວລາກາບສາມເທື່ອ ແລ້ວກໍຂໍພອນເນາະພີ່ນ້ອງເນາະ ກະຂໍພອນໄປນຳກັນເດີ ພໍ່ແມ່ພີ່ນ້ອງ FC ກໍໄດ້ ຫວັງສິ່ງໃດກໍຂໍເອົາ ຢາກໄດ້ສິ່ງໃດກໍຂໍເອົາ ຂໍໃຫ້ສົມຄວາມມຸ່ງມາດປາດຖະໜາກັນທຸກຜູ້ທຸກຄົນເດີພີ່ນ້ອງ. ກາບຂໍພອນກັນເສັດແລ້ວ ທຸກຄົນກໍຕ້ອງມາມັດແຂນນຳພະສົງ ຫຼືວ່າແມ່ຊີເນາະ ແມ່ຂາວເນາະພີ່ນ້ອງ. ຕອນນີ້ແມ່ເພິ່ນກໍກັບມາອີກລອບໜຶ່ງເນາະ ເພິ່ນຍັງບໍ່ແລ້ວຢູ່ເນາະພີ່ນ້ອງ ເພິ່ນຢາກມາອັນສົນໃຈກ່ອງສຸ່ມເນາະ ແລ້ວກໍຂູດລຸ້ນໂຊກເນາະພີ່ນ້ອງເນາະ ມາເບິ່ງວ່າເພິ່ນຊິໄດ້ຫຼືບໍ່ໄດ້ເນາະ. ຢາກໃຫ້ລູກຄ້າໄດ້ໃຊ້ເທົ່າໃດແທ້? ຕອນນີ້ຊື້ສະບູເດີ ກ້ອນໜຶ່ງ 60,000 ກີບເທົ່ານັ້ນພີ່ນ້ອງ. ມາຮອດຕອນນີ້ກໍຊິເລົ່າເນາະພີ່ນ້ອງ ຄືເອື້ອຍເພິ່ນນະຢູ່ໄທເນາະ ເພິ່ນລະເຫັນຂ່າວເຈົ້າຂອງຮ້ານ ເຈົ້າຂອງຮ້ານນີ້ເພິ່ນກໍຊື່ອັນກຸ້ງເນາະ ແຈ່ວປາບຳເນາະ ເພິ່ນມາແຕ່ວຽງຈັນ ເພື່ອມາຂາຍຢູ່ສະຫວັນນະເຂດເນາະ ບຸນງານທາດອີຫັງເນາະພີ່ນ້ອງ. ຄືເພິ່ນນະຖືກຂະໂມຍ ໃນກະເປົາເພິ່ນນະມີຊັບສິນຫຼາຍເນາະ ມີທອງແດ່ ທອງກໍຫຼາຍຢູ່ ແລ້ວກໍແຫວນແຕ່ງງານ ແຫວນໝັ້ນເນາະພີ່ນ້ອງ ແລ້ວກໍອີ່ຫຍັງອີກຫຼາຍໆຢ່າງ ເງິນສົດແດ່ ຄຳອີ່ຫຍັງແດ່ເນາະ ກໍຫຼາຍລ້ານຢູ່ເນາະພີ່ນ້ອງເນາະ ເພິ່ນນະຖືກຂະໂມຍໄປຫັ້ນນະ. ແລ້ວເພິ່ນກໍແບບວ່າ ໂອ້ ເສຍໃຈ ແລ້ວກໍແບບວ່າທໍ້ແຮງໃນການມາຂາຍຂອງຢູ່ສະຫວັນນະເຂດນະພີ່ນ້ອງ. ເພິ່ນມາຈາກວຽງຈັນ ເພິ່ນມາສະຫວັນນະເຂດເນາະ ພໍດີເອື້ອຍຢູ່ໄທເນາະ ເພິ່ນໄປເຮັດງານຢູ່ໄທ ເພິ່ນກໍເລີຍໂອນເງິນມາຊ່ອຍ ຫຼືວ່າມາຊື້ຂອງອຸດໜູນຊ່ອຍເນາະ ເພື່ອເປັນກຳລັງໃຈໃຫ້ເພິ່ນເນາະພີ່ນ້ອງເນາະ. ຄືເພິ່ນກະອີ່ໂຕນຫັ້ນນະ ເຫັນໃຈຫັ້ນນະພີ່ນ້ອງ. ຕອນນີ້ກໍມາເລາະເບິ່ງບູດອາຫານເນາະ ທີ່ເພິ່ນມາຈຳໜ່າຍໃນງານບຸນ ກໍປະມານນີ້ເນາະພີ່ນ້ອງ. ກຳລັງເລີ່ມມືດ ເລີ່ມມືດ ຕາເວັນເລີ່ມຕົກດິນແລ້ວ. ມີປີ້ງໄກ່ ເຂົ້າຫຼາມ ອັນນີ້ແມງກະພຸນ ແມງກະພຸນ ຫົວກະສຸນ ອັນນີ້ປາໝຶກ. ຄວາມງາມເນາະ ຜ້າໄໝ ຜ້າຝ້າຍ ຜ້າໄໝຂອງລາວເນາະພີ່ນ້ອງ ງາມແຮງເນາະ ມີແຕ່ຜືນງາມໆ ນີ້ນະ. ໂອ້ ງາມເດ້ ງາມເດ້ແມ່ ງາມອີ່ຫຼີນະ. ໂອ້ຍ ມີແນ່ນະ ພີ່ມາງາມແທ້ ດູນີ້ ຖາມດູນີ້ນະ ເທົ່າໃດ ຖາມເບິ່ງດູ ງາມອີ່ຫຼີ. ໂອ້ຍ ຈັ່ງແມ່ນງາມບາດຕາບາດໃຈ. ອັນນີ້ 1,500,000 ກີບ ງາມແຮງ ງາມຄັກອີ່ຫຼີ. ຂັນໃສ່ບາດ ຂັນໃສ່ບາດ ຂັນຕັກບາດ ງາມອີ່ຫຼີເນາະ ເຫຼືອງອາລ່າມແຮງ ສຸດຍອດເລີຍ ຄວາມງາມ ງາມຫຼາຍ. ມາຢູ່ຂ້າງໆ ສຽງລຳສຽງເພງພີ່ນ້ອງເຮົາ. ນີ້ກໍຊິເປັນຮ້ານສັດໝາກກະປຸງເນາະພີ່ນ້ອງ ແຕ່ມະນາວບໍ່ສັດດອກ ເພາະວ່າມັນຄືຊິບໍ່ຖືກດອກເນາະ ບໍ່ແມ່ນນະພີ່ນ້ອງ. ຕອນນີ້ເຮົາກໍນັ່ງລົດເມືອເນາະພີ່ນ້ອງເນາະ ກໍຄືແບບມາມີແຕ່ເດັກນ້ອຍເນາະ ເຕັມລົດອາຍະເລີຍເນາະພີ່ນ້ອງເນາະ. ກໍຄືບຸນງານທາດປີນີ້ນະ ໂອ້ ຂອງແບບແພງແຮງເນາະ ເພິ່ນເສຍຄ່າເຊົ່າທີ່ແພງໆ ພີ່ນ້ອງເອີຍ. ແລະອີກຢ່າງໜຶ່ງກໍຄືຮ້ານຂາຍຂອງປີນີ້ບໍ່ຫຼາຍເນາະ ເພາະວ່າຄ່າເຊົ່າທີ່ແພງ ເພິ່ນກໍເລີຍບໍ່ຄ່ອຍມີຄົນມາຂາຍເນາະ ຄົນກໍບໍ່ຄ່ອຍມາຍ່າງຫຼາຍເນາະ ປີນີ້ຈັກເປັນແນວ. ຕອນນີ້ກໍມາຮອດເຮືອນແລ້ວເນາະພີ່ນ້ອງເນາະ ກໍຄືມາຮອດກໍຄ່ຳມືດແລ້ວເນາະ ກໍຄືບັນຍາກາດກໍຕາມທີ່ພີ່ນ້ອງເຫັນແຫຼະເນາະ. ກໍຊິຂໍຈົບຄລິບສ່ຳນີ້ກ່ອນນະຈ້າ ພໍ້ກັນໃໝ່ຄລິບໜ້າເນາະ. ກໍຝາກກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ເດີຈ້າພີ່ນ້ອງ. ຂໍກາບສະຫວັດດີສະບາຍດີເດີຄ່ະ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງໃຫ້ກຳລັງໃຈເດີຈ້າ ບາຍບາຍ.